ເກີດມາ 30 ກວ່າປີ ຫາກໍເຫັນເປັນຄັ້ງທຳອິດ ນ້ຳຖ້ວມປະເທດລາວແລ້ວບໍ່ຍອມບົກຍອມແຫ້ງ ແກ່ຍາວຫຼາຍວັນຈົນກາຍເປັນຫຼາຍອາທິດ. ປີນີ້ມັນເກີດອີ່ຫຍັງຂຶ້ນກັບປະເທດລາວຂອງພວກເຮົາກັນແທ້? ສະບາຍດີ FC ແຟນຄລັບທຸກໆທ່ານ, ຢາກຈະພາທຸກຄົນໄປຕິດຕາມສະຖານະການນ້ຳຖ້ວມຢູ່ເຂດພາກກາງຂອງພວກເຮົາ. ໜຶ່ງໃນຫັ້ນກໍຄືຢູ່ແຂວງສະຫວັນນະເຂດ. ພວກເຈົ້າ ຕັ້ງແຕ່ເກີດມານີ້ອາຍຸ 30 ກວ່າປີ ຫາກໍເຫັນປີນີ້ເປັນປີທຳອິດ. ອັນນີ້ຂ້ອຍບໍ່ຮູ້ນະ, ຄົນອື່ນອາດຈະເຫັນຫຼາຍກວ່ານີ້. ແຕ່ວ່າຕາມທີ່ຂ້ອຍຕິດຕາມຂ່າວຄາວເນາະ, ຕັ້ງແຕ່ເກີດຢູ່ໃນຜືນແຜ່ນດິນລາວ, ສະໄໝກ່ອນນີ້ເຮົາໄດ້ຍິນວ່ານ້ຳຖ້ວມ ກໍແມ່ນພາຍຸມາປຶບນ້ຳຖ້ວມ, ມື້ອື່ນມື້ຮືມັນກໍແຫ້ງແລ້ວ, ບໍ່ເກີນມື້ໜຶ່ງມັນແຫ້ງເນາະ. ຜູ້ໃດຄິດຄືຂ້ອຍແດ່? ຜູ້ໃດວ່າຄືຂ້ອຍແດ່? ສະໄໝກ່ອນນີ້ພາຍຸສາມມື້ກໍນ້ຳຖ້ວມປະມານສອງສາມມື້ແລ້ວແຫ້ງລົງ ແຫ້ງລົງ ແລ້ວກໍຈົບ. ແຕ່ວ່າດຽວນີ້ເປັນຫຍັງນ້ຳບໍ່ຍອມແຫ້ງ, ນ້ຳບໍ່ບົກ, ນ້ຳບໍ່ແຫ້ງ? ມີແບບຢ່າງໃຫ້ເຫັນ ຄືຢູ່ເມືອງຊົນບູລີ ແຂວງສະຫວັນນະເຂດ. ປັດຈຸບັນນີ້ນະ ນ້ຳເລີ່ມຖ້ວມຮອດໃຕ້ຕາລ່າງແລ້ວ, ນ້ຳຖ້ວມຮອດກ້ອງລ່າງແລ້ວ, ເຫຼືອແຕ່ຈະຖ້ວມຂຶ້ນຮອດຊັ້ນສອງ. ປະຊາຊົນນີ້ພາກັນໜີເອົາຊີວິດລອດ. ຜູ້ໃດມີເຮືອກໍຂີ່ເຮືອອອກໄປນອກ, ຜູ້ໃດບໍ່ມີເຮືອກໍໄດ້ນອນຄ້າງຫຼັງຄາຫຼາຍມື້ຫຼາຍວັນ ຈົນລໍຖ້າໃຫ້ຄົນທີ່ມີເຮືອມາຊ່ວຍເຫຼືອອອກໄປ, ທ່ານຜູ້ຊົມ. ປັດຈຸບັນນີ້ ກາງບ້ານນະ, ບ້ານເຮືອນຊານບ້ານຊ່ອງໄຮ່ນາຕາກ້ານີ້ ກາຍເປັນທະເລສາບໄປໝົດເລີຍທຸກຄົນເອີຍ. ນີ້ເປັນຄັ້ງທຳອິດໃນຊີວິດຂອງຂ້ອຍທີ່ເຫັນໄດ໋. ເປັນຄັ້ງທຳອິດເລີຍ, ຍອມຮັບ. ຂ້ອຍເກີດຢູ່ລາວອາຍຸ 30 ກວ່າປີ, ເປັນຄັ້ງທຳອິດທີ່ເຈີນ້ຳຖ້ວມຢູ່ລາວ ແລ້ວນ້ຳບໍ່ຍອມແຫ້ງບໍ່ຍອມລົງຫຼາຍວັນ, ທ່ານຜູ້ຊົມ. ເວົ້າທຸກຄົນອາດຈະບໍ່ເຫັນພາບບັນຍາກາດ, ຢາກໃຫ້ທຸກຄົນໄປຊົມຄລິບນີ້ຈາກພີ່ນ້ອງຜູ້ທີ່ປະສົບໄພນ້ຳຖ້ວມຢູ່ເມືອງຊົນບູລີ ແຂວງສະຫວັນນະເຂດເນາະ. ເພິ່ນຖ່າຍທອດອອກມາໃຫ້ໄດ້ເຫັນ, ໃຫ້ທຸກຄົນໄດ້ໄປຊົມຄລິບນີ້ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນໄປຊົມນຳກັນເລີຍ. ລະດັບນ້ຳບ້ານກອງປະທຸມ ຕອນແລງຂອງວັນທີ 23 ສິງຫາເນາະ, ລະດັບນ້ຳບ້ານກອງປະທຸມວັນກະຍັງບໍ່ໄດ້ບົກ ແຕ່ວ່າຢຸດສະງັດ ບໍ່ຂຶ້ນແລ້ວກະບໍ່ລົງ. ນີ້ກໍຄືເຮືອນຊານປະຊາຊົນເຮົາ, ບາງຄົນກໍໄດ້ປົບຂຶ້ນຢູ່ທີ່ສູງເນາະ, ປະເຮືອນໄວ້. ການສັນຈອນຂອງປະຊາຊົນເຮົາກະ ດຽວນີ້ກະມີແຕ່ໃຊ້ເຮືອເປັນພາຫະນະນຳທາງເນາະ ໃນການໄປມາ. ນີ້ກະສະພາບທາງໃນບ້ານຂອງປະທຸມວັນເຮົາ. ເຮືອນຜູ້ໃດກໍເບິ່ງເອົາເດີ ຜູ້ຢູ່ໄທນະ. ໄປເອົານ້ຳໃຊ້ຢູ່ເຮືອນໝູ່ ບໍ່ມີນ້ຳໃຊ້ແລ້ວ. ອັນນີ້ກໍຊິເປັນເຊນີ້ ມື້ນີ້ຄືເປັນຈຸດເກົ່າກໍຊິເປັນເຊເນາະ, ແຕ່ວ່າຕອນນີ້ນ້ຳມັນຂຶ້ນແລ້ວກໍລວມເປັນນ້ຳໂຂງອັນດຽວກັນເລີຍ. ອັນນີ້ກໍເປັນເຂດບ້ານເໜືອ ບ້ານເໜືອຂອງບ້ານກອງປະທຸມວັນເຮົາ. ບໍ່ມີຄົນຢູ່ເລີຍ ບ້ານເໜືອນີ້ ບ້ານເໜືອນີ້ງຽບເລີຍ. ຄືຊິພາກັນປົບຂຶ້ນໄປຢູ່ໝັ້ນສູງກັນໝົດແຫຼະ ບ້ານເໜືອນີ້. ສະພາບເຮືອນໃກ້ຊິລິບເລີຍ ພາຜາໄຊປົບນ້ຳໜີລະບາດນີ້. ປົບເຮືອນເລີຍ ນ້ຳຊິລິບຖ້ວມເຮືອນແລ້ວ. ພີ້ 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 ອັນນີ້ກໍເຮືອນລຸງຫຼວງ ລຸງສວງ ອັນນີ້ກໍນາງຜາໄຊ. ນາງຟ້າໃສຊິຂຶ້ນເມືອງກ່ອນ. ປົບນ້ຳ ປົບນ້ຳ. ອຸ້ມລູກຜູກໝາໄປແລ້ວ ປົບນ້ຳແລ້ວ. ເອີ ໜ້າໝວກກໍບໍ່ໃສ່ນີ້. ຮັບ ຮັບ ຮັບ. ງ່າຍ ມັນຮັບບ້າ. ພາກັນຄິດລົງຫັ້ນເດ້ຊະ. ເຮືອນນາງຟ້າໃສ ຊິເຫັນແຕ່ຫຼັງຄາເຮືອນນາງຟ້າໃສຫະ. ນີ້ກໍເຮືອນອ້າຍຊານົນ. ນາງຟ້າໃສແກະແຊບແງມຢູ່ ຟ້າໃສ ຟ້າໃສແກະແຊບແງມຢູ່. ສະພາບເຮືອນກະ ເຫັນບໍ່ ພໍ່ໆແມ່ໆ ພວກເຈົ້າຄິດວ່າຈັ່ງໃດກັບເລື່ອງນີ້? ຫຼືວ່າການພັດທະນາບ້ານເຮົານີ້ ພັດທະນາໄປຂວາງເສັ້ນທາງການໄຫຼຂອງນ້ຳບໍ່? ຫຼືວ່າມີການຕັດໄມ້ທຳລາຍປ່າຫຼາຍ ມີການບຸກລຸກພື້ນທີ່ປ່າຫຼາຍ? ຕາມທີ່ເບິ່ງຄລິບຫັ້ນແລ້ວ ໄດ້ຍິນວ່າ ນ້ຳທີ່ຢູ່ທາງບົກນີ້ນະ ໄຫຼໄປຕໍ່ໃສ່ນ້ຳແມ່ໃຫຍ່ ນ້ຳແມ່ໃຫຍ່ກໍບໍ່ມີທີ່ລະບາຍອອກໄປທັນ ເລີຍເຮັດຍື່ງຖ້ວມຂຶ້ນມາແບບນີ້ເລີຍທຸກຄົນເອີຍ ຍື່ງຖ້ວມຂຶ້ນມາ. ແລ້ວຫຼາຍຄົນກໍຕັ້ງຄຳຖາມ ແລ້ວເປັນຫຍັງກ່ອນໜ້ານັ້ນ 10 ປີບໍ່ເຄີຍຖ້ວມແບບນີ້ ບໍ່ເຄີຍຖ້ວມຂັງແບບນີ້? ຝົນຕົກມານ້ຳຖ້ວມ ມັນລັກສະນະຄືນ້ຳປ່າໄຫຼຫຼາກຖ້ວມກາຍໄປ ແລ້ວກໍໄຫຼໃສ່ນ້ຳໃຫຍ່ລົງໄປເລີຍ ບໍ່ມີການຖ້ວມຂັງແບບນີ້. ການທີ່ຖ້ວມຂັງແບບນີ້ນະ ໄຮ່ນາຕາກ້າ ຜົນລະປູກ ຜົນລະໝາກລາກໄມ້ ມັນແຊ່ຢູ່ໃນນ້ຳຈາກວັນເປັນອາທິດ ຈາກອາທິດເປັນເດືອນແລ້ວນີ້ ໝົດສະຫຼັບ ບໍ່ເຫຼືອ. ຄັນກໍລະນີວ່ານ້ຳຜ່ານມາແລ້ວ ມື້ອື່ນມື້ຮືແຫ້ງ ມື້ສອງມື້ແຫ້ງ ເຄື່ອງປູກຂອງພວກເຮົາມັນກະຊິບໍ່ຕຸຍ ມັນກະຊິຄືນຂຶ້ນມາຄືເກົ່າ. ໜ້າເປັນຫ່ວງເນາະ ໜ້າເປັນຫ່ວງອີ່ຫຼີ. ມື້ວານນີ້ໄດ້ຍິນວ່າວັນທີ 23 ບໍ ນ້ຳຍັງຍຶງອຶ້ງຕຶ້ງ ແລ້ວມື້ນີ້ 24 ນີ້ກໍຄາດວ່າຍັງບໍ່ລົງແນ່ນອນ. ພວກເຈົ້າວ່ານ້ຳຂຶ້ນສູງຂະໜາດໃດ? ຖ້ວມຊັ້ນລຸ່ມ ຢ່າງໜ້ອຍໆກໍ 3-4 ແມັດຂຶ້ນໄປ. ໂອ້ໂຫຍ ທ່ານຜູ້ຊົມ ເປັນຫ່ວງເປັນໃຍ ຂໍໃຫ້ນ້ຳລົດລົງໄວໆກໍແລ້ວກັນ. ຂະໜາດປີນີ້ 2026 ເປັນແນວນີ້ ປີໜ້າປີຕໍ່ໆໄປ ພວກເຈົ້າຄິດວ່າມັນຊິສ່ຳໃດ? ມັນຊິບໍ່ຖ້ວມ 2-3 ເດືອນພຸ້ນຫວາ? ເຄີຍເຫັນແຕ່ຂ່າວຕ່າງປະເທດວ່ານ້ຳຖ້ວມເປັນເດືອນ 2 ເດືອນບໍ່ລົດ. ປີນີ້ຫາກະມາເຫັນລະ ຢູ່ປະເທດລາວເຮົາກໍຄືກັນລະ ບາດນີ້ນຳກົ້ນກັນໄປຕິກໆ ທ່ານຜູ້ຊົມເອີຍ. ຈະແກ້ໄຂແນວໃດ? ມາເບິ່ງວ່າປີໜ້າລັດຖະບານຈະມີທິດທາງແກ້ໄຂແນວໃດດີ ຫຼືຈະປ່ອຍໃຫ້ມັນຖ້ວມແບບນີ້ທຸກປີ ທຸກປີ? ຈິບຫາຍວາຍມອດ ປະຊາຊົນນີ້ ຊິເຮັດແນວໃດ? ອົດເຂົ້າອົດນ້ຳແນ່ນອນປີໜ້າ. ເອົ້າ ຂໍເປັນກຳລັງແຮງໃຈໃຫ້ກັບພີ່ນ້ອງເມືອງຊົນບູລີ ແຂວງສະຫວັນນະເຂດ. ຂໍຄົນລະໜຶ່ງໄລ້ ໜຶ່ງແຊ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.